ນຄວາມສະຫງົບແຂວງຊຽງຂວາງ ປາບແກ້ງຄໍເຊັນເຕີ ຈັບກຸມຕົວໄດ້ 17 ຄົນ, ມີຄົນສັນຊາດຍີ່ປຸ່ນ, ໄຕ້ຫວັນ ແລະ ຈີນ. ປ້ອງກັນຄວາມສະຫງົບແຂວງຊຽງຂວາງລາຍງານວ່າ ວັນທີ 17 ມິຖຸນາ 2026 ເຈົ້າໜ້າທີ່ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ໄດ້ເຂົ້າແກ້ໄຂ ແລະ ຈັບຕົວກຸ່ມແກ້ງທີ່ເຄື່ອນໄຫວສໍ້ໂກງຊັບທາງໂທລະຄົມ ແລະ ການສື່ສານ ຫຼື ສະແກມເມີ ຢູ່ບ້ານໂງຍ ເມືອງແປກ ແຂວງຊຽງຂວາງ. ຜ່ານການກວດກາ ພົບກຸ່ມຄົນດັ່ງກ່າວລ້ວນແຕ່ເປັນຄົນຕ່າງປະເທດ ທີ່ລັກລອບເຂົ້າມາເຄື່ອນໄຫວກະທຳຜິດກົດໝາຍຢູ່ສາທາລະນະລັດປະຊາທິປະໄຕປະຊາຊົນລາວ, ສາມາດກັກຕົວໄດ້ 17 ຄົນ, ຍິງສອງຄົນ, ມີສາມສັນຊາດ. ໃນນັ້ນ ສັນຊາດຍີ່ປຸ່ນເກົ້າຄົນ, ຍິງໜຶ່ງຄົນ, ໄຕ້ຫວັນສີ່ຄົນ ແລະ ສັນຊາດຈີນສີ່ຄົນ, ຍິງໜຶ່ງຄົນ, ພ້ອມຍຶດຂອງກາງອຸປະກອນຮັບໃຊ້ໃນການກະທຳຜິດມີ ຄອມພິວເຕີໂນ້ດບຸກສາມໜ່ວຍ, ໄອແພັດຫົກໜ່ວຍ, ຄອມພິວເຕີຕັ້ງໂຕະສອງເຄື່ອງ, ໂທລະສັບມືຖື 17 ໜ່ວຍ, ພ້ອມທັງເຄື່ອງຂອງອື່ນໆອີກຈຳນວນໜຶ່ງ. ພ້ອມດຽວກັນນັ້ນ, ເຈົ້າໜ້າທີ່ພະແນກຄຸ້ມຄອງຄົນຕ່າງປະເທດ ຍັງໄດ້ຕິດຕາມກັກຕົວຜູ້ກະທຳຜິດເພີ່ມຕື່ມອີກສອງຄົນ, ເປັນຄົນສັນຊາດຈີນທີ່ລັກລອບເຂົ້າເມືອງໂດຍຜິດກົດໝາຍ ແລະ ມີພຶດຕິກຳກຽມການຈະເປີດເວັບພະນັນອອນລາຍ. ປັດຈຸບັນ, ກອງບັນຊາການປ້ອງກັນຄວາມສະຫງົບແຂວງຊຽງຂວາງ ກຳລັງເລັ່ງດຳເນີນການສືບສວນສອບສວນຜູ້ຖືກຫາທັງໝົດຢ່າງລະອຽດ ເພື່ອຂະຫຍາຍຜົນຫາຜູ້ຮ່ວມຂະບວນການ.